ປັນອີກໜຶ່ງໂຄງການທີ່ດຳເນີນຢູ່ໃນປັດຈຸບັນນີ້ ແລະ ກໍເປັນອີກໜຶ່ງໂຄງການທີ່ຈະປ່ຽນພື້ນທີ່ປ່າແຄມຂອງໃຫ້ກາຍເປັນພື້ນທີ່ສວນສາທາລະນະ ແລະ ເປັນອີກໜຶ່ງຈຸດເນາະ ທີ່ສາມາດປ້ອງກັນຕາຝັ່ງເຈື່ອນ ແລະ ປ້ອງກັນເວລາລະດູຝົນທີ່ມີນ້ຳຫຼາຍ ປ້ອງກັນນ້ຳຖ້ວມໄດ້. ນັ້ນກໍຄືເປັນອີກໜຶ່ງໂຄງການເນາະ ກໍ່ສ້າງຕາຝັ່ງກັນເຈື່ອນ ແລະ ພັດທະນາແຄມຂອງນະຄອນຫຼວງວຽງຈັນໄລຍະທີ 2 ທີ່ເລີ່ມໂຄງການມາຕັ້ງແຕ່ເດືອນກຸມພາ 2023 ມາຮອດປັດຈຸບັນນີ້ປີ 2026 ກໍເປັນເວລາ 3 ປີ. ໃນສ່ວນຂອງການພັດທະນາ ກໍຈະເຫັນໄດ້ວ່າຕະຫຼອດໄລຍະເວລາຂອງການກໍ່ສ້າງໂຄງການດັ່ງກ່າວ ຂ້າພະເຈົ້າໄດ້ນຳພາທຸກທ່ານມາອັບເດດ ມາເບິ່ງຄວາມຄືບໜ້າຂອງການກໍ່ສ້າງ ຈົນມາຮອດປັດຈຸບັນນີ້ຢູ່ໃນເດືອນເມສາ 2026 ເນາະ. ວິດີໂອນີ້ແມ່ນຂ້າພະເຈົ້າບັນທຶກໃນມື້ວັນທີ 1 ເມສາ 2026 ເດີທຸກທ່ານ. ຈະເຫັນໄດ້ວ່າພາບບັນຍາກາດໃນປັດຈຸບັນນີ້ ເພິ່ນໄດ້ມີການຄູນດິນຂຶ້ນ ແລ້ວກໍໄດ້ມີການເຮັດເສັ້ນທາງ ໄດ້ມີການສ້າງຕາຝັ່ງກັນເຈື່ອນທີ່ຍົກສູງຂຶ້ນ ແລ້ວຈະເຫັນໄດ້ວ່າໃນໄລຍະຝົນທີ່ຜ່ານມາເນາະ ຈຸດນີ້ຖືວ່າຮອງຮັບປະລິມານນ້ຳເນາະ ທີ່ຂຶ້ນມາແລ້ວກັນບໍ່ໃຫ້ນ້ຳໄຫຼເຂົ້າມາໃນຂອບເຂດພື້ນທີ່ເຮືອນຂອງປະຊາຊົນ. ແລະ ນອກຈາກນີ້ ເຮົາຈະໄດ້ເຫັນພື້ນທີ່ທີ່ເພິ່ນຈະສ້າງເປັນສວນຫຍ້າ ພື້ນທີ່ຈຸດເປັນແລນມາກ ເຮົາສາມາດມາເຮັດກິດຈະກຳ ມາທ່ຽວຊົມພະອາທິດຕົກ ພະອາທິດຂຶ້ນໄດ້ ຫຼື ເຮົາຈະແນມຂ້າມຂອງໄປເຫັນອີກຟາກທາງດ້ານໜຶ່ງ ກໍຄືແມ່ນປະເທດໄທເນາະ ທາງໜອງຄາຍ ອຳເພີສີຊຽງໃໝ່ ກໍແມ່ນຢູ່ທາງດ້ານລຸ່ມເນາະ. ສຳລັບອຳເພີສີຊຽງໃໝ່ ກໍແມ່ນກົງກັນຂ້າມກັບສວນເຈົ້າພຸ້ນແຫຼະເນາະ, ແຕ່ທາງດ້ານເທິງນີ້ກໍຈະແມ່ນຢູ່ໃນສ່ວນຂອງທາງໜອງຄາຍເດີທຸກທ່ານ. ນີ້ກໍຄືເປັນພາບບັນຍາກາດຄ້ອຍຄ່ຳຍາມແລງ ແລ້ວກໍເປັນຄວາມຄືບໜ້າລ່າສຸດເລີຍໃນຕອນນີ້ ໃນຈຸດນີ້ເນາະ. ສຳລັບໂຄງການດັ່ງກ່າວ ແມ່ນຈຸດເລີ່ມຕົ້ນຈາກເຂດຫຼັກ 3 ບ້ານວັດນາກເນາະ ເມືອງສີສັດຕະນາກ ຫາບ້ານຫາດດອນແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ໂດຍໂຄງການນີ້ແມ່ນມີຄວາມຍາວທັງໝົດ 9.3 ກິໂລແມັດ ລວມມູນຄ່າຂອງການກໍ່ສ້າງທັງໝົດ 67 ລ້ານໂດລາສະຫະລັດ ແລະ ໃນນີ້ກໍແມ່ນເປັນທຶນກູ້ຢືມດອກເບ້ຍຕ່ຳເນາະ ຈາກໂຄງການ ATCF ເນາະ ຂອງ ສ ເກົາຫຼີ ມູນຄ່າ 57 ລ້ານໂດລາສະຫະລັດ ແລະ ກໍທຶນສົມທົບຈາກລັດຖະບານ ມູນຄ່າ 9.9 ລ້ານໂດລາສະຫະລັດເນາະ. ເຊິ່ງໃນນີ້ເນາະ ຈຸດປະສົງຂອງການສ້າງໂຄງການນີ້ຂຶ້ນມາກໍເພື່ອເນາະ ໃຫ້ເປັນຕາຝັ່ງປ້ອງກັນເຈື່ອນເນາະ ຈາກໄພພິບັດທຳມະຊາດ ຫຼືວ່າໄພນ້ຳຖ້ວມເນາະ ໃນໄລຍະທີ່ຜ່ານມາ ທີ່ເຮົາຈະມາພົບເຫັນກັນ ຖ້າວ່າປີໃດເນາະ ມີປະລິມານນ້ຳທີ່ຫຼາຍເນາະ ຈຸດແຄມຂອງນີ້ກໍຖືໄດ້ວ່າເປັນຈຸດທີ່ຕ້ອງໄດ້ເຝົ້າລະວັງ ກ່ຽວກັບປະລິມານນ້ຳເນາະ ທີ່ຈະໄຫຼເຂົ້າທີ່ບ້ານປະຊາຊົນທີ່ໃກ້ຄຽງນີ້ ນີ້ທຸກທ່ານເນາະ. ເຮົາກໍຈະເຫັນພາບບັນຍາກາດປະມານນີ້ ໃນໄລຍະນີ້ເພິ່ນກໍຖືໄດ້ວ່າຈຸດໃດເນາະ ທີ່ມີພື້ນທີ່ກວ້າງ ເພິ່ນກໍຈະສ້າງເປັນແລນມາກເນາະ ເປັນສວນຫຍ້າເນາະ ຈຸດໃດທີ່ເພິ່ນໄດ້ວາງຕາມຮູບແບບຂອງໂຄງການເພິ່ນເອົາໄວ້ ແລະ ນອກຈາກນີ້ເນາະ ກໍຍັງສ້າງເນາະ ໃຫ້ກາຍເປັນແລນມາກເນາະ ເປັນຈຸດທ່ຽວຊົມສະຖານທີ່ແຖວນີ້ແຫຼະເນາະ. ເຮົາກໍຈະເຫັນອີກມຸມມອງໜຶ່ງ ເພາະວ່າໂຄງການນີ້ມັນກໍຕໍ່ອອກມາຕັ້ງແຕ່ໃນສ່ວນຂອງເສັ້ນທາງຈຸດສີ່ແຍກເລີຍເນາະ ອັນທາງດ້ານຂອງໂຮງຮຽນລາວເຢຍລະມັນເລີຍ ທາງຈຸດນັ້ນເນາະ ກໍຈະແມ່ນເປັນການສ້າງຕາຝັ່ງກັນເຈື່ອນໄລຍະທີ 1 ເນາະ ຈາກໂຮງແຮມແລນມາກແມ່ຂອງເລີຍເນາະ ໄລຍະນັ້ນຂຶ້ນໄປຈົນສຸດເລີຍ ຂອງຮອດທາງພຸ້ນແຫຼະເນາະ ທາງບ້ານສີຖານເໜືອເນາະທຸກທ່ານ. ແລ້ວກໍປັດຈຸບັນນີ້ຈາກສີຖານເໜືອຂຶ້ນໄປຮອດພຸ້ນເລີຍເນາະ ສີໄຄ ປັດຈຸບັນນີ້ຈາກສີໄຄໃນສ່ວນຂອງດ້ານເທິງມັນກໍກຳລັງສ້າງຢູ່ ຄືວິດີໂອທີ່ຜ່ານມາເນາະ ຂ້າພະເຈົ້າໄດ້ພາທຸກທ່ານໄປເບິ່ງໃນສ່ວນຂອງເສັ້ນທາງທີ່ເປັນຄູກັນນ້ຳເນາະ ຢູ່ທາງສີໄຄນະທຸກທ່ານເນາະ ກໍເຫັນໄດ້ວ່າເພິ່ນສ້າງໃໝ່ຮຽບຮ້ອຍແລ້ວເນາະ ຖືວ່າເພິ່ນເທທາງເປຕົງເລີຍ ແລະ ຈຸດນີ້ຖືໄດ້ວ່າເຮົາກໍຈະເຫັນອີກມຸມມອງໜຶ່ງ ແຕ່ກ່ອນເນາະ ທີ່ເພິ່ນຍັງບໍ່ທັນໄດ້ສ້າງຈຸດນີ້ໃຫ້ທຸກທ່ານເນາະ ກໍຈະເຫັນໄດ້ວ່າມັນກໍຈະຕິດກັນກັບພື້ນທີ່ດິນຂອງປະຊາຊົນເນາະ ໃນເຂດນີ້ຈະເຫັນເປັນວ່າເປັນປ່າ ເປັນປ່າຫຍ້າໄປເນາະ ແຕ່ວ່າປັດຈຸບັນນີ້ກໍຈະໄດ້ສ້າງຄວາມສວຍງາມຂຶ້ນເນາະ ແລ້ວກໍເຮົາຈະໄດ້ເຫັນພື້ນທີ່ນີ້ອີກເນາະທຸກທ່ານ. ວິດີໂອນີ້ກໍຈະບໍ່ໄດ້ພາທຸກທ່ານຂຶ້ນໄປຮອດເຖິງສຸດເລີຍ ກໍຄືແຖວບ້ານຫາດດອນແກ້ວເນາະ ເພາະວ່າຂ້າພະເຈົ້າແມ່ນເລີ່ມຕົ້ນມາຕັ້ງແຕ່ໃນສ່ວນຂອງທາງແຖວໆເມືອງສີສັດຕະນາກເນາະ ແຖວບ້ານອີ່ຫຍັງເນາະ ທາງດ້ານເທິງຂ້າພະເຈົ້າກໍບໍ່ຈື່ລະ ໄລ່ລົງມາເລີຍເນາະ ຈົນໄປຮອດແຄມຂອງໃນສ່ວນໄລຍະທີ 1 ພຸ້ນແຫຼະເນາະທຸກທ່ານ. ອັນນີ້ກໍຄືເປັນອີກໜຶ່ງໂຄງການເນາະ ທີ່ຂ້າພະເຈົ້າເຫັນໄດ້ວ່າມັນເປັນໂຄງການທີ່ສຳຄັນຫຼາຍໄດ໋ເນາະ ໃນປັດຈຸບັນນີ້ ແລ້ວກໍໃນອະນາຄົດເນາະ ເພາະວ່າມັນຈະຊ່ວຍໃນເລື່ອງຂອງການກັດເຊາະຂອງພື້ນທີ່ຕາຝັ່ງ ໃນທີ່ເອີ້ນວ່າ ຖ້າວ່າເຈີເນາະ ໄພພິບັດ ຫຼື ປະລິມານນ້ຳທີ່ຂຶ້ນມາຫຼາຍຈັ່ງຊີ້ ຄືປີທີ່ຜ່ານມາເນາະ ກໍເຫັນໄດ້ວ່າມັນກັນໄດ້ເນາະ ເພາະວ່າກ່ອນໜ້ານີ້ເນາະ ກ່ອນທີ່ເພິ່ນກຳລັງດຳເນີນໃນປີນັ້ນຫັ້ນລະແມ່ນເຫັນໄດ້ວ່າມີນ້ຳຖ້ວມເນາະທຸກທ່ານເນາະ ນ້ຳຖ້ວມຂຶ້ນມາແຖວແຄມຂອງເນາະ ໃນຕອນນັ້ນຫັ້ນຖືໄດ້ວ່າບ້ານເຮືອນປະຊາຊົນທີ່ຕິດກັນແຄມຂອງແມ່ນໄດ້ຮັບຜົນກະທົບໃນເຂດເນາະ ເຂດໃດທີ່ມັນຕ່ຳຫຼາຍ ເຮົາກໍຈະເຫັນວ່າມີປະລິມານນ້ຳຂອງນີ້ລົ້ນເນາະ ເຂົ້າມານັ້ນເອງເນາະ ແຕ່ວ່າປີກາຍນີ້ແມ່ນບໍ່ໄດ້ລົ້ນເລີຍເນາະ ຖືວ່າຕາຝັ່ງນີ້ສາມາດຊ່ວຍໄດ້ ແລ້ວໃນອະນາຄົດເນາະ ເຮົາກໍຈະ ເພາະວ່າຕາມແຜນເນາະ ຕາມຂໍ້ມູນທີ່ຂ້າພະເຈົ້າໄດ້ມາເນາະ ຈາກແຫຼ່ງຂ່າວທາງການເນາະ ເພິ່ນກໍເວົ້າວ່າ ຄາດວ່າຈະໃຫ້ສຳເລັດເນາະ ການກໍ່ສ້າງແບບວ່າ 100% ຈະແມ່ນຢູ່ໃນເດືອນມິຖຸນາປີ 2026 ກໍຍັງເຫຼືອເວລາອີກຢູ່ຈັກເດືອນເນາະ 2 ເດືອນແມ່ນບໍ່ທຸກທ່ານ ເພາະວ່າປັດຈຸບັນນີ້ເຮົາກໍກ້າວເຂົ້າສູ່ໃນເດືອນເມສາເນາະ ຖ້າວ່າໄລ່ຕັ້ງແຕ່ຕົ້ນເດືອນເລີຍໄປຫາເດືອນ 6 ຈັ່ງຊີ້ ມັນກໍຊິເປັນ 3 ເດືອນເນາະ ແຕ່ວ່າຖ້າວ່າເຮົາຕັດເນາະ ເພາະວ່າມັນນອນຢູ່ໃນນີ້ເລີຍເດ້ທຸກທ່ານເນາະ ກໍ 2 ເດືອນປາຍເນາະທຸກທ່ານ. ພາບບັນຍາກາດກໍຖືວ່າສວຍງາມເນາະ ເພາະວ່າເພິ່ນກໍຍັງບໍ່ທັນໄດ້ເຮັດໃນການ ເອີ້ນວ່າເທໜ້າທາງເນາະ ແຕ່ຂ້າພະເຈົ້າບໍ່ແນ່ໃຈວ່າເພິ່ນເຮັດເປັນທາງຄອນກຣີດ ຫຼືວ່າຊິເຮັດເປັນທາງຢາງໃສ່ເນາະ. ໃນປັດຈຸບັນນີ້ມີແຕ່ເພິ່ນປັບລະດັບໜ້າທາງ ແລ້ວກໍເຫັນວ່າໃນໜ້າວຽກເນາະ ໃນສ່ວນທີ່ເຮັດສ້າງຕາຝັ່ງກັນເຈື່ອນແມ່ນສຳເລັດໄປລຽບຮ້ອຍແລ້ວເນາະ. ນີ້ມັນຈະມາສິ້ນສຸດຢູ່ຈຸດນີ້ເນາະ ເພາະວ່າຫວ່າງກີ້ນີ້ມັນອາດຈະມີຈຸດທີ່ເພິ່ນເອົາເປັນເຫຼັກເນາະ ມາຂັ້ນເອົາໄວ້ ບໍ່ສາມາດທີ່ຈະເຮັດໄດ້ເນາະ. ດຽວຈະອອກຈາກຈຸດນີ້ໄປແລ້ວ ພາທຸກທ່ານຂ້າມຈຸດນີ້ເນາະ ແລ້ວໄປເຂົ້າອີກຈຸດໃນທາງດ້ານໜ້າເບິ່ງ ແລ້ວກໍຈະພາທຸກທ່ານລຽບອອກຈາກຈຸດນີ້ໄປເລີຍ ໄປຈົນຮອດພຸ້ນເລີຍເນາະ ໃນສ່ວນຂອງທາງດ້ານເທິງ ກໍຄືໄປເບິ່ງວ່າຈຸດສິ້ນສຸດມັນຮອດໃສ ແລ້ວຈຸດຕໍ່ຈາກຈຸດສິ້ນສຸດນີ້ ຕໍ່ຈາກຈຸດນັ້ນລະໄປຮອດຈຸດໃດເນາະທຸກທ່ານ. ນີ້ກໍຄືເປັນ ອັນນີ້ຈະແມ່ນເປັນເສັ້ນທາງເນາະ ທີ່ຈະເຂົ້າໃນຕົວເມືອງ ແລ້ວກໍເປັນເສັ້ນທາງທີ່ຈະອອກນອກຕົວເມືອງ. ອີກຢ່າງໜຶ່ງເນາະ ເວລາເຮົາຈະເດີນທາງໄປທາງໄທເນາະ ຂ້າມໄປທາງໜອງຄາຍຈັ່ງຊີ້ ກໍໃຊ້ເສັ້ນທາງເສັ້ນນີ້ແຫຼະທຸກຄົນ ສ່ວນຫຼາຍເນາະ ກໍຄືຈະແມ່ນເປັນຖະໜົນທີ່ເຊື່ອມເຂົ້າກັນລະຫວ່າງສອງແຜ່ນດິນລາວໄທເນາະ. ເປັນຫຍັງຈຶ່ງວ່າເຊື່ອມສອງແຜ່ນດິນລາວໄທເນາະ? ເພາະວ່າເສັ້ນທາງເສັ້ນນີ້ນີ້ ຖ້າວ່າເຮົາມາຕັ້ງແຕ່ທາງດ່ານມິດຕະພາບເນາະ ລາວໄທແຫ່ງທີ 1 ວຽງຈັນ ໜອງຄາຍ ຖ້າເຮົາຈະເຂົ້າໃນຕົວເມືອງນີ້ ລົດໂດຍສານ ຫຼືວ່າລົດທີ່ຈະເດີນທາງເຂົ້າມາໃນຕົວເມືອງ ເພິ່ນກໍຈະນິຍົມໃຊ້ເສັ້ນທາງເສັ້ນນີ້ໄດ໋ທຸກທ່ານເນາະ ທີ່ຈະເຂົ້າໃນຕົວເມືອງ ອອກນອກຕົວເມືອງ. ບັນຍາກາດໃນປັດຈຸບັນນີ້ຢູ່ທີ່ນະຄອນຫຼວງວຽງຈັນເນາະ ກໍຈະອາກາດຈະຮ້ອນໆແດ່ ແລ້ວບວກກັບໃນໄລຍະນີ້ຂອງທຸກໆປີ ບໍ່ວ່າຈະເປັນເດືອນມີນາ ເດືອນເມສາຈັ່ງຊີ້ ກໍຈະເປັນເດືອນທີ່ວ່າຈະມີໝອກຄວັນໃນປະລິມານທີ່ວ່າໜາພໍສົມຄວນເນາະ ກໍຄືມື້ວັນທີ 1 ເນາະ ທີ່ຂ້າພະເຈົ້າມາບັນທຶກພາບນີ້ ກໍຖືໄດ້ວ່າມີປະລິມານທີ່ເພິ່ນວັດໄດ້ເນາະ ຈາກຝຸ່ນລະອອງນ້ອຍ ຫຼືວ່າ PM 2.5 ນັ້ນ ຖືວ່າຢູ່ໃນປະລິມານທີ່ວ່າສີສົ້ມເຂັ້ມເນາະ ບໍ່ເຖິງຂັ້ນວ່າແດງເລີຍເນາະ ມັນກໍຖືວ່າໃນອັນຕະລາຍພໍສົມຄວນເນາະ ບວກກັບໃນໄລຍະນີ້ອາກາດມັນກໍຈະຮ້ອນອົບເອົ້າຈັ່ງຊີ້ເນາະ. ນີ້ ຂີ່ອອກມາທາງຈຸດນີ້ກໍຈະມາໂຄ້ງເນາະ ໂຄ້ງລົດກັບ ຈະມາເຂົ້າທາງຈຸດນີ້ ເພາະວ່າບ່ອນນັ້ນມັນຈະເປັນບ່ອນເວັ້ນເນາະ ມັນບໍ່ສາມາດທີ່ຈະເອົາມາໄດ້ເນາະທຸກທ່ານ. ນີ້ ແຕ່ກ່ອນທາງຈຸດນີ້ເພິ່ນຈະເປັນແຄມເນາະ ແຄມຜູ້ທີ່ເພິ່ນມາສ້າງຕາຝັ່ງກັນເຈື່ອນເນາະທຸກທ່ານເນາະ ເຂົ້າມາດ້ານຈຸດນີ້. ບັນຍາກາດແຄມຂອງໃນໄລຍະນີ້ ຂ້າພະເຈົ້າຮູ້ສຶກວ່າ ບໍ່ວ່າຈະຢູ່ທາງຝັ່ງລາວເຮົາ ແລ້ວກໍບໍ່ວ່າຈະຢູ່ທາງຝັ່ງທາງໜອງຄາຍເນາະ ຈະເຫັນໄດ້ວ່າມີຈຸດໜຶ່ງເນາະ ຢູ່ທາງໜອງຄາຍ ເພິ່ນຈະມີເປັນຫາດຊາຍ ເພິ່ນພາກັນມາຫຼິ້ນນ້ຳເນາະ ຄາຍຮ້ອນນັ້ນເອງທຸກທ່ານ. ໂອ້ ຮ້ອນຫຼາຍເນາະ ອຸນຫະພູມຢູ່ຝັ່ງວຽງຈັນກັບອຸນຫະພູມຢູ່ຝັ່ງທາງໜອງຄາຍນີ້ ກໍຄິດວ່າຈະບໍ່ໄດ້ຫຼຸດລື່ນກັນດອກທຸກທ່ານເນາະ ເພາະວ່າມັນໃກ້ໆຄຽງກັນເລີຍນີ້ທຸກທ່ານ. ແຕ່ກ່ອນນີ້ ໂອ້ ຕອນທີ່ເພິ່ນເລີ່ມເຮັດນີ້ ຂ້າພະເຈົ້າໄດ້ພາທຸກທ່ານມາເບິ່ງແລ້ວ ມັນກໍຈະເປັນປ່າຫຍ້າເນາະແຖວນີ້ ແຕ່ວ່າປັດຈຸບັນນີ້ຖືວ່າແປນ ແລ້ວກໍຖືໄດ້ວ່າສວຍງາມຂຶ້ນແລ້ວເນາະ. ກໍເຫັນວ່າປະຊາຊົນນີ້ເພິ່ນຢູ່ໃນພື້ນທີ່ແຖວນີ້ ຢູ່ໃກ້ຄຽງນີ້ເນາະ ເພິ່ນກໍຈະມາເຮັດແລ່ນອອກກຳລັງກາຍເນາະ. ອັນນີ້ຈະແມ່ນເປັນທ່າເຮືອ ອັນນີ້ທຸກທ່ານເນາະ ອັນນີ້ຈະເປັນເຮືອຂະໜາດໃຫຍ່ເດ້ເນາະ. ຈຸດນີ້ ນີ້ຂຶ້ນໄປ ນັບຈາກນີ້ຂຶ້ນໄປກໍຄືຈະແມ່ນໄປສິ້ນສຸດເນາະ ຢູ່ຈຸດເອີ້ນວ່າເປັນສີ່ແຍກນັ້ນເອງ. ວິດີໂອໜ້າເນາະ ດຽວຈະພາທຸກທ່ານຂຶ້ນໄປເບິ່ງພາບບັນຍາກາດໃນສ່ວນຂອງເມືອງຫາດຊາຍຟອງ ແຖວບ້ານຫາດດອນແກ້ວ ຂຶ້ນເມືອພຸ້ນເນາະ ຈຸດນັ້ນເລີຍ. ດຽວເຮົາຈະໄປເບິ່ງວ່າມັນເປັນແນວໃດ ເພາະວ່າທາງສ່ວນທາງດ້ານເທິງນັ້ນກໍຈະເປັນບ້ານທີ່ວ່າຕິດກັນຫຼາຍເນາະ. ດຽວຊິພາທຸກທ່ານໄປເບິ່ງໃນຈຸດນັ້ນຕື່ມເນາະ. ແຕ່ວ່າວິດີໂອນີ້ກໍໄລ່ລຽງແຕ່ສະເພາະໃນສ່ວນນີ້ລົງໄປເດີ. ດຽວຈະພາທຸກທ່ານໄປເບິ່ງໃນສ່ວນນັ້ນ ແລ້ວກໍໄປໃນ ເອີ້ນວ່າ ເສັ້ນທາງທີ່ເພິ່ນມີການສ້າງໃໝ່ແຄມຂອງເນາະ ແຖວ ເອີ້ນວ່າແຖວອັນ ເຂດທີ່ມີຕົ້ນໄມ້ຊຳຊາເນາະ ແລ້ວກໍເອີ້ນວ່າເປັນເສັ້ນທາງອຸໂມງຕົ້ນໄມ້ເດີທຸກທ່ານ. ໃນວິດີໂອໜ້າເດີ ຊິພາທຸກທ່ານໄປເບິ່ງໃນອຸໂມງຕົ້ນໄມ້. ເຮົາແນມຈາກຈຸດນີ້ໄປເນາະ ເຮົາກໍຈະໄປເຫັນຕຶກຫັ້ນເນາະທຸກທ່ານເນາະ ສູງໆຫັ້ນເລີຍ ກໍຄືຊິແມ່ນອັນເປັນໂຮງແຮມແມ່ຂອງເນາະ ແມ່ຂອງແລນມາກນັ້ນເອງ. ນີ້ຟາກທາງດ້ານນີ້ ຝັ່ງນະຄອນຫຼວງວຽງຈັນ, ອີກຟາກທາງກຳໜຶ່ງກໍຈະແມ່ນທາງໜອງຄາຍເນາະທຸກທ່ານ. ຂ້າພະເຈົ້າອັນແນມເຫັນຢູ່ເນາະ ເພິ່ນອັນເອົາ ເອີ້ນວ່າດັງດຳແມ່ນບໍ່? ດັງດຳ ອັນທີ່ແບບວ່າມຸງກັນແດດຫັ້ນນະທຸກທ່ານ, ເພິ່ນມາມຸງແລ້ວເພິ່ນລົງມາຫຼິ້ນຫາດຊາຍເນາະ. ຟາກທາງດ້ານນັ້ນແນມເຫັນຢູ່ເນາະ ຖືວ່າເປັນອີກໜຶ່ງແລນມາກເລີຍເນາະ ທີ່ຈະຕິດກັນກັບແຄມຂອງ ກໍຄືໄດ້ມາໃນສ່ວນໃນໄລຍະນີ້ເທົ່ານັ້ນເອງເນາະ ກໍຄືຊ່ວງທີ່ນ້ຳລົງນັ້ນເອງ ເຫັນຫາດຊາຍເນາະ. ແຕ່ກ່ອນນີ້ ອັນທີ່ຂ້າພະເຈົ້າເຄີຍເຫັນຮູບແຕ່ກ່ອນເລີຍ ແມ່ນຢູ່ທີ່ຫາດທາງດອນຈັນພຸ້ນ ທາງດ້ານເທິງພຸ້ນເນາະ ເຫັນວ່າຮອດເດືອນເມສາ ບຸນປີໃໝ່ມາເນາະ ເຫັນວ່າມັນຈະມີຫາດຊາຍຂຶ້ນເນາະ ແລ້ວກໍຈະເຫັນວ່າຊາວນະຄອນຫຼວງວຽງຈັນນີ້ ເພິ່ນຈະລົງໄປຫຼິ້ນນ້ຳເນາະ ລົງໄປຫຼິ້ນນ້ຳຢູ່ຫາດຈັ່ງຊີ້ເນາະ. ແຕ່ກ່ອນເນາະ ຂ້າພະເຈົ້າເຫັນຮູບທີ່ມີການແຊກັນມາໃນສື່ສັງຄົມອອນລາຍເນາະ ເຫັນ ກະຊິເປັນປະມານນີ້ເນາະ. ໃນສ່ວນຂອງທາງດ້ານນີ້ ກໍຂ້າພະເຈົ້າກໍບໍ່ແນ່ໃຈເນາະວ່າເພິ່ນຊິປະໄວ້ແບບນີ້ຫຼືບໍ່ເນາະ ຫຼືວ່າເພິ່ນຊິເທຄອນກຣີດ ຫຼືວ່າຊິເທຢາງເນາະ ສຳລັບເສັ້ນທາງນີ້ນະທຸກທ່ານເນາະ ເພາະວ່າມັນກະທັງໄດ້ເປັນຄູກັນນ້ຳເນາະ ທັງຄູກັນເຈື່ອນ ແລ້ວກໍທັງໄດ້ເປັນເສັ້ນທາງຫັ້ນນະທຸກທ່ານເນາະ. ໃນຈຸດນີ້ຈະເຫັນວ່າຍາມບັນຍາກາດຄ້າຍແລງນີ້ ຈະເຫັນໃນສ່ວນນີ້ເຂົາເຈົ້າຈະມາແບບເຮັດກິດຈະກຳເນາະ ເພາະວ່າທາງດ້ານລຸ່ມນີ້ມັນກໍຈະເປັນອີກພັກໜຶ່ງເດ້ທຸກທ່ານເນາະ ເພິ່ນຈະແບ່ງອອກເປັນຂັ້ນຂຶ້ນມາເລີຍ ເພິ່ນຈະບໍ່ໄດ້ແບບວ່າສ້າງຕັ້ງແຕ່ຕີນເນາະ ຂຶ້ນລວດບາດດຽວເລີຍ ມັນຈະເປັນຂັ້ນທຸກທ່ານ. ມັນກໍຈະມີເລເຢີ ມີຊັ້ນຂອງແຕ່ລະຊັ້ນເລີຍໃນການສ້າງໃນກັນເຈື່ອນນະທຸກທ່ານເນາະ. ກໍຈະມາສຸດຢູ່ຈຸດນີ້ເລີຍ ອາດຈະເລີ່ມຈາກຈຸດນີ້ ສິ້ນສຸດຢູ່ຈຸດນີ້. ທາງນີ້ກໍຈະແມ່ນເປັນເສັ້ນທາງເນາະ ທາງດ້ານໜ້າ. ອັນນີ້ຈະແມ່ນເປັນໃນສ່ວນສີ່ແຍກເນາະ ໄຟແດງເນາະ ທີ່ເຂົາເຈົ້າວ່ານັ້ນນະຊິ ວັດນາກນັ້ນເອງເດີທຸກທ່ານເນາະ ຫຼືວ່າສີ່ແຍກໄຟແດງໂຮງຮຽນລາວເຢຍລະມັນເນາະ. ຖ້າໄປຊື່ເພິ່ນກໍຈະແມ່ນອອກໄປໃສ່ອັນວັດສີເມືອງເນາະ. ຖ້າເຂົ້າຂຶ້ນມານີ້ກໍຈະແມ່ນໄປໃສ່ເສັ້ນທາງລຽບແຄມຂອງນັ້ນເອງເນາະ ໄປໃນສວນເຈົ້າອະນຸວົງເນາະ. ເອົາວ່າປັດຈຸບັນນີ້ເສັ້ນທາງເສັ້ນນີ້ ແຕ່ກ່ອນລະມັນຈະມີອີກຈຸດໜຶ່ງເນາະ ຈະເປັນຈຸດແຍກທີ່ວ່າເປັນທູເວ ແລ້ວກໍວັນເວເນາະ. ແຕ່ວ່າປັດຈຸບັນນີ້ເນາະ ນັບຕັ້ງແຕ່ສົ້ນສີ່ແຍກໄຟແດງຈຸດນີ້ເນາະ ໄປຈົນຮອດຮ້ານອາຫານສາມແຍກປາກປ່າສັກເລີຍເນາະ ຈະກາຍເປັນທູເວເບິດເລີຍເນາະ ເພາະວ່າເພິ່ນມີການປັບປ່ຽນໃນສ່ວນຂອງເສັ້ນທາງນີ້ໃໝ່ເນາະ ເພື່ອເປັນການຮອງຮັບໃນຈຸດເສັ້ນທາງທີ່ເຄິ່ງກາງເນາະ ກໍຄືຖະໜົນເສດຖາທິລາດເນາະ ໃຫ້ກາຍເປັນ ເອີ້ນວ່າເປັນເຊັນເຕີເນາະ ຂອງສະຖານີລົດເມ BRT ທຸກທ່ານເນາະ. ກໍຄືວິດີໂອທີ່ຜ່ານມາເນາະ ຂ້າພະເຈົ້າກໍໄດ້ພາທຸກທ່ານໄປເບິ່ງບັນຍາກາດ ແລ້ວກໍໄປເບິ່ງໃນສ່ວນທີ່ເພິ່ນມີການປັບປ່ຽນໃນເລື່ອງຂອງເສັ້ນທາງກັນແລ້ວເນາະ. ອັນນີ້ບັນຍາກາດແຄມຂອງຂອງບ້ານເຮົາກໍຄືຊິເປັນປະມານນີ້ເນາະ ເສັ້ນທາງລຽບແຄມຂອງ ເສັ້ນທາງທີ່ເອີ້ນວ່າເປັນອີກໜຶ່ງເສັ້ນທາງເນາະ ທີ່ຂ້າພະເຈົ້າມັກມາຂັບລົດໃນບັນຍາກາດຕອນເຊົ້າໆ ຫຼືວ່າຕອນແລງ ເຮົາກໍຈະໄດ້ບັນຍາກາດອີກແບບໜຶ່ງ ຈະຮູ້ສຶກວ່າເຮົາຈະແນມເຫັນສາຍແມ່ນ້ຳຂະໜາດໃຫຍ່ເນາະ ເຫັນວິຖີຊີວິດສອງຝັ່ງຂອງເລີຍ ກໍຄືທາງຝັ່ງເຮົາກໍຈະເປັນໃນຕະຫຼາດເນາະ ເປັນຈຸດແລນມາກໃຈກາງນະຄອນຫຼວງວຽງຈັນຈັ່ງຊີ້ ກໍຄືຈະແມ່ນເປັນຕະຫຼາດເຕັ້ນແດງເນາະ ບັນຍາກາດຄ້ອຍຄ່ຳຍາມແລງ. ເຮົາແນມໄປອີກຟາກທາງກ້ຳດ້ານໜຶ່ງ ຈັ່ງເຮົາກໍຈະເຫັນທາງອຳເພີສີຊຽງໃໝ່ເນາະ ທາງໄປທາງຈັງຫວັດໜອງຄາຍຈັ່ງຊີ້ ເຮົາຈະເຫັນວ່າເພິ່ນກໍຈະມີເປັນຕະຫຼາດນັ້ນເອງເນາະທຸກທ່ານ. ກໍຄືກັນເນາະ ຕະຫຼາດນັດຍາມມື້ແລງ ເພິ່ນກໍເຮັດກິດຈະກຳຮ່ວມກັນ ເຫັນມີລານພະຍານາກຄືກັນເນາະ. ອັນນີ້ກໍຄືຈະແມ່ນວິຖີຊີວິດເນາະ ຂອງປະຊາຊົນສອງຝັ່ງຂອງໃນປັດຈຸບັນນີ້ ແລ້ວກໍສິ່ງທີ່ເກີດຂຶ້ນ ແລ້ວກໍພາບບັນຍາກາດໃນເລື່ອງລາວຕ່າງໆເນາະ. ໃນວິດີໂອນີ້ ຂ້າພະເຈົ້າກໍພາທຸກທ່ານນີ້ເນາະ ມາອັບເດດກ່ຽວກັບໂຄງການກໍ່ສ້າງຕາຝັ່ງກັນເຈື່ອນ ແລ້ວກໍພັດທະນາແຄມຂອງນະຄອນຫຼວງວຽງຈັນເນາະ ໄລຍະທີ 2 ແຕ່ວ່າກໍບໍ່ໄດ້ພາທຸກທ່ານໄປເບິ່ງຕັ້ງແຕ່ເລີ່ມຕົ້ນເນາະ ກໍຄືແຖວໃນສ່ວນຂອງບ້ານຫາດດອນແກ້ວ ຂອງເມືອງຫາດຊາຍຟອງພຸ້ນເນາະ. ເອົາໄວ້ເປັນວິດີໂອຖັດໄປເດີທຸກທ່ານ. ຂໍ້ມູນຜິດພາດປະການໃດໃນການນຳສະເໜີເນາະ ຫຼືວ່າທ່ານໃດຢາກຈະແນະນຳເພີ່ມຕື່ມ ໃຫ້ຂ້າພະເຈົ້າພາໄປເບິ່ງໃນພື້ນທີ່ຈຸດໃດ ໃນເຂດໃດ ໃນໂຊນໃດເນາະ ກໍສາມາດແນະນຳ ແລ້ວກໍພິມຄອມເມັນເອົາໄວ້ໃນຕື່ມຂອງຄລິບວິດີໂອນີ້ ເພາະວ່າ ໃນວິດີໂອທີ່ຜ່ານມາເນາະ ຂ້າພະເຈົ້າກໍໄດ້ພາທຸກທ່ານໄປເບິ່ງໃນໂຊນທີ່ເອີ້ນວ່າແຖວບ້ານໂພນໄຊ ນາໄຊກັນແລ້ວເນາະ ກໍຄືໄດ້ມີທ່ານຜູ້ຊົມນີ້ເພິ່ນແນະນຳເຂົ້າມາໃຫ້ພາເບິ່ງບັນຍາກາດປັດຈຸບັນນີ້ແດ່ເນາະ ກໍຖືໄດ້ວ່າເຫັນມີການປັບປຸງ ແລ້ວກໍມີການປ່ຽນແປງໄປເທື່ອລະເລັກເທື່ອລະໜ້ອຍເນາະ. ແລ້ວໃນອະນາຄົດ ໃນຂອບເຂດຕາຝັ່ງອັນທາງດ້ານນີ້ເນາະ ແຄມຂອງນີ້ ບ່ອນທີ່ເພິ່ນແອ້ມສັງກະສີນີ້ ນັບຕັ້ງແຕ່ຈຸດໃກ້ໆກັນກັບທາງແຍກເນາະ ທີ່ໄປໂຮງໝໍມະໂຫສົດນະ ໃນສ່ວນທາງດ້ານໜ້ານີ້ ເພິ່ນມີໂຄງການເນາະ ທີ່ຈະສ້າງແລນມາກແຫ່ງໃໝ່ ກໍຄືຈະກາຍເປັນອີກໜຶ່ງໂລເຄຊັນເນາະ ໃນສ່ວນຂອງທາງດ້ານລຸ່ມ ນອກຈາກຈະຢູ່ໃນສ່ວນຂອງທາງດ້ານເທິງແຖວຫາດດອນຈັນແລ້ວນີ້ເດ້ທຸກທ່ານເນາະ ເພິ່ນກໍຈະເຮັດເປັນປະມານນີ້ ກໍຈະເປັນອີກໜຶ່ງຈຸດເນາະ ເພິ່ນກໍຈະ ປັດຈຸບັນນີ້ກໍແມ່ນຢູ່ໃນຊ່ວງຂອງການກໍ່ສ້າງ ແລ້ວກໍຍັງຢູ່ໃນການ ແຕ່ຍັງບໍ່ທັນໄດ້ເຫັນເປັນຮູບເປັນຮ່າງຫຼາຍພໍເທົ່າທີ່ຄວນນະທຸກທ່ານ. ດຽວຜ່ານໄປໃນໄລຍະໜຶ່ງແລ້ວ ດຽວຂ້າພະເຈົ້າຈະພາທຸກທ່ານມາອັບເດດເບິ່ງເນາະ ວ່າຈະເປັນແນວໃດ. ສຳລັບວິດີໂອນີ້ຂອບໃຈທຸກທ່ານເນາະ ທີ່ຮັບຊົມ ແລະ ຕິດຕາມ. ຜິດພາດປະການໃດໃນການນຳສະເໜີ ຫຼື ຂໍ້ມູນໃດທີ່ບໍ່ຄົບຖ້ວນ ກໍຂໍໂທດຂໍອະໄພນຳທຸກທ່ານເນາະ ສາມາດຄອມເມັນ ແລ້ວກໍຕິຊົມມາໄດ້. ຕິດຕາມຕໍ່ເນາະ ໃນວິດີໂອໜ້າຈະພາທຸກທ່ານໄປເບິ່ງໃນພື້ນທີ່ຈຸດໃດຕື່ມ ຫຼື ຢາກຈະແນະນຳເຂົ້າມາໃນກ່ອງຄອມເມັນວິດີໂອນີ້ກໍໄດ້ເຊັ່ນກັນເນາະ. ຂ້າພະເຈົ້າກໍຈະເຫັນທຸກທ່ານເນາະ ທີ່ຄອມເມັນມາ. ຂອບໃຈທຸກທ່ານເນາະ ທີ່ຮັບຊົມ ແລະ ຕິດຕາມ.